ແຕ່ລະມື້ເວລາອອກໄຮ່ໄດ້ຫຍັງກິນ? ກິນແຕ່ໝາກແຕງ. ກິນແຕ່ໝາກແຕງຢ່າງດຽວ. ແມ່ນ. ແນມກ້ອງເບິ່ງ ດີ ໄດ້ແລ້ວພີ່ນ້ອງເອີຍ. ໃຫຍ່ກວ່າໝູ່ເລີຍນະ. ງາມຄືເຈົ້າຂອງນັ້ນແຫຼະ. ແມ່ນ ງາມຄືເຈົ້າຂອງເຖົ້າເລີຍ. ເຫັນບໍ່ ມັນບໍ່ຢາກສູງປານໃດ ເຈົ້າຂອງເຕ້ຍ. ມັນກະເຕ້ຍເນາະ. ມັນກະເຕ້ຍຄືເຈົ້າຂອງນັ້ນແຫຼະ. ກິນສົ້ມນີ້ແຊບ. ໝາກແຕງຫຍັງເຂົາເອີ້ນ? ໝາກແຕງຫຳ. ໝາກແຕງລາຍນ້ອຍ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນສວຍໆ ພີ່ນ້ອງເອີຍ 10 ໂມງແລ້ວ ວ່າຊິອອກໄປແຕ່ເຊົ້າໆ ອອກໄຮ່ອອກສວນ ຍັງກິນເຂົ້າພີ່ນ້ອງ ພໍດີກິນເຂົ້າອີ່ມ ຕົ້ມຊົ່ວ ຕົ້ມຊົ່ວໄກ່ ໄກ່ບ້ານ ກິນປາຫຼາຍກໍບໍ່ໄດ້ພີ່ນ້ອງເອີຍ. ຄົນເຮົາຕ້ອງເລືອກກິນ. ມື້ນີ້ນີ້ຫາກະຢຸດຕົກພີ່ນ້ອງ ແຕ່ວ່າມື້ຄືນນີ້ ໂອ້ ຊ່ວງນີ້ຕົກຕະຫຼອດນະ ຝົນຕົກ. ດຽວຊິອອກໄຮ່ອອກສວນກ່ອນ ວ່າຊິໄປຖ່າຍຄລິບເຂົາເຈົ້າເອົາປາແກ້ວ. ຊິໄປມື້ວານ ບໍ່ມີລົດ ລົດຈັກຄັນດຽວພີ່ນ້ອງ. ກ່ອນອື່ນຂອບໃຈພໍ່ແມ່ພີ່ນ້ອງ ຂໍໃຫ້ສຸຂະພາບເຂັ້ມແຂງ ຢູ່ດີມີແຮງ ຢ່າເຈັບຢ່າໄຂ້. ຊ່ວງນີ້ໄປປ່າໄປດົງ ຫຼືວ່າຢູ່ໃສກໍແລ້ວແຕ່ພີ່ນ້ອງເອີຍ ອອກໄຮ່ອອກນາ ຂີ່ລົດຂີ່ລາງ ຕ້ອງລະມັດລະວັງ ເນື່ອງຈາກຝົນຕົກ ເວລາເຮົາຂັບລົດນີ້ຢ້ານເກີດອຸບັດຕິເຫດຫັ້ນນະ ເສັ້ນທາງມັນຍາກ ຄືແຖວໆບ້ານເຮົາ. ຈັ່ງໃດກໍຂໍໃຫ້ສຸຂະພາບເຂັ້ມແຂງເດີພີ່ນ້ອງ. ມື້ນີ້ຊິອອກໄຮ່ອອກສວນກ່ອນ ໄປເບິ່ງກ້ວຍ ແລ້ວກໍໄປເອົາໝາກແຕງສາລີຊ່ວງນີ້. ມື້ນີ້ມາກັບຜູ້ສາວພີ່ນ້ອງເອີຍ. ບັກເຖົ້ານີ້ ມາເອົາກ້ວຍກ່ອນພີ່ນ້ອງເອີຍ. ເອົາກ້ວຍ ຢາກກິນກ້ວຍແຮງອີ່ຫຼີຊ່ວງນີ້. ປາດປະຕະລະ ກະລຽງເດ້. ໂຕໃດ? ເອົາໂຕໃດ? ພໍດີງາມໂຕນີ້. ຕັດໂລດ ຕັດໂລດ. ລົມໃສ່ຫີນໃນບັດນີ້. ລະວັງ ລະວັງ ລະວັງພີ່ນ້ອງ. ເຊັດບັດນີ້ ເຊັດ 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 ເຊັດ. ເອີຍ ໝຸ່ນບໍ່ ຮັບບໍ່ໄດ້ ໝຸ່ນອຸຍປຸຍເລີຍພີ່ນ້ອງເອີຍ. ເບິ່ງນີ້ ບໍ່ ເອົາຊິ ເຈົ້າລະບໍ່ໄດ້ຈັບ. ໃຜຊິຈັບໄດ້ເນາະ? ຖ້າເບິ່ງຊື່ໆ ຄັນຕັ້ງໃຈຈັບໄດ້. ບໍ່ ຈັບບໍ່ໄດ້ແລ້ວ ເຖົ້າແລ້ວ. ເຖົ້າຂີ້ຄ້ານ. ໃຜວ່າຂີ້ຄ້ານ ໃຫ້ເບິ່ງຜົນງານຂ້ອຍແດ່. ແຕກ. ບໍ່ ມີແຕ່ເບື້ອງນີ້ແຕກ ບໍ່ເປັນຫຍັງດອກ. ຄັນຂາຍບໍ່ໄດ້ນີ້ ໃຜຊິເອົາແບບນີ້? ເຂົາບໍ່ເອົາ ມຶງ ກິນເອງ. ຊ່ວງນີ້ຊ້ຳຊິກິນມະເຂືອພີ່ນ້ອງ ນີ້ມະເຂືອງາມໆ. ມີແຕ່ມະເຂືອເລີຍ ເກັບໄປປົ່ນໃສ່ກັບປາກົດ ຫຼືວ່າກິນກັບລາບກະຮອກ ໄປປ່າໄປດົງພີ່ນ້ອງ. ຄຽດແລ້ວພີ່ນ້ອງ ຊ່ວງນີ້ບໍ່ໄດ້ນອນນຳ. ຈັກມື້ແລ້ວບໍ່ໄດ້ນອນນຳແມ່ພິມ? ບໍ່ຮູ້ ບໍ່ຈື່. ແມ່ພິມຄຽດແລ້ວ ບໍ່ໄດ້ນອນນຳແລ້ວ. ກະດັງ ອີຫຍັງກໍຍັງດັງໄດ້. ບາງຄົນກໍຖອດເອົາໄປທອດພີ່ນ້ອງ ແຕ່ວ່າເຮົາບໍ່ມັກທອດມັນ ທອດເຈັບກະເພາະ. ໃສ່ແປ້ງແຊບ. ແນມມາ ແນມ ແນມ ແນມມາ ແນມມາຕິ. ແບບນີ້ແຫຼະພີ່ນ້ອງເອີຍ ໄດ້ເມຍ ໄດ້ເມຍເຖົ້າ. ເຖົ້າກໍຢ່າ. ຊີວິດຄົນເຮົາເລືອກເກີດບໍ່ໄດ້. ເບິ່ງກ້ອງ ເບິ່ງກ້ອງດູ ຜູ້ສາວຄົນງາມ. ມື້ເຊົ້ານີ້ເພິ່ນຕົ້ມໄກ່ໃຫ້ກິນ ແຊບໆເນາະ. ຢາກລວຍຄືເຂົາ ແຕ່ບໍ່ໄດ້. ໄຮ່ກໍເຮັດ ສວນກໍເຮັດ. ໄດ້ເມຍຜູ້ຈົບຜູ້ງາມ ໄດ້ເມຍເຖົ້າ ເພິ່ນ ເວລາໄດ້ເຈັບໄດ້ໄຂ້ ເພິ່ນກໍໄດ້ເບິ່ງເຮົາດີເດ້ພີ່ນ້ອງເອີຍ ບໍ່ໄດ້ຖິ້ມບໍ່ໄດ້ປະກັນ. ຄັນເອົາຜູ້ສາວເຂົາປະ. ຄັນເອົາ ຍັງໜຸ່ມ ຄົນໜຸ່ມເຂົາປະແລ້ວ ເຮົາເຖົ້າ. ອັນນີ້ເຮົາຍັງໜຸ່ມ ບັດເຮົາໄປທາງໃດກໍເມຍຢ້ານປະອີກ ເມຍເປັນຫ່ວງພີ່ນ້ອງ. ແທ້ຈິງອາຍຸເຮົານີ້ຫຼາຍກວ່າ ແຕ່ວ່າຜູ້ຍິງ ເວົ້າຂໍໂທດນຳ ໄດ້ລູກສາມແລ້ວມັນຢາກເຖົ້າໄວ ເຖົ້າກ່ອນຜູ້ຊາຍອີກເນາະແມ່ພິມ. ຄັນເວົ້າເລື່ອງອາຍຸນີ້ ເຮົາອາຍຸຫຼາຍກວ່າ. ຄັນຄົນມີເງິນກໍບໍ່ເຖົ້າ ແຕ່ງໜ້າແຕ່ງໂຕຍັງງາມ. ດຽວນີ້ເງິນກໍບໍ່ມີ ມີແຕ່ເຮັດໄຮ່ເຮັດສວນ. ຍັງຈັກມື້ຊິຢາໃຫ້ມັນແລ້ວ? ຮອດເດືອນໜຶ່ງ ກໍຍັງບໍ່ ມື້ນີ້ຍັງຢູ່ບ້ານພີ່ນ້ອງເອີຍ ກະກຽມອາຫານການກິນກ່ອນ. ມື້ເຊົ້ານີ້ກໍຕົ້ມໄກ່ຕົ້ມຊົວໃຫ້ຄອບຄົວໄດ້ກິນຕົ້ມໄກ່ ເພາະວ່າລ້ຽງໄກ່ພີ່ນ້ອງ ລ້ຽງໄກ່ລ້ຽງເປັດ ເປັດນີ້ບໍ່ຫຼາຍ. ຈັກໂຕກໍເປັດແມ່ພິມ? 11 11 ໂຕ 11 ໂຕກັບແມ່ ລູກມັນ 10 ໂຕ. ເປັດນີ້ບໍ່ໄດ້ຂາຍພີ່ນ້ອງ ເວລາເຮົາລ້ຽງໄດ້ກິນເອງຕະຫຼອດ. ດຽວຈັກໜ້ອຍຫາເກັບໝາກແຕງອີກ. ອັນນີ້ເອົາກ້ວຍກ່ອນ ກົນມັນ ກົນ ບໍ່ແມ່ນລົກເນາະ. ເອົ້າ ຂ້ອຍເປັນແລ້ວເກັບ ເກັບແມ່. ຄືຜູ້ສາວສອງຄົນ ຂ້ອຍເປັນຜູ້ສາວ ພາສາໄທເກັ່ງ ເກັ່ງມາກໆເລີຍ. ເຫັນບໍ່ ຜູ້ສາວສອງຄົນເວົ້າພາສາໄທ. ເກັບລົດແມ່ພິມເອີຍ ຂ້ອຍເປັນແລ້ວ. ເອົ້າ ຂ້ອຍຂັບລົດເດ້. ບໍ່ເປັນຂັບລົດ ເປັນແຕ່ເກັບ. ເກັບກໍບໍ່ເປັນຫຍັງ ເກັບ. ຈັ່ງໄດ້ກິນ. ເມຍເຖົ້າກ່ອນ ແຕ່ວ່າຜົວອາຍຸຫຼາຍກວ່າ. ຜູ້ຍິງໄດ້ລູກແລ້ວເຖົ້າໄວເລີຍ. ງາມພີ່ນ້ອງເອີຍ ຫຼານສາວພັນເດືອນ. ເສຍດາຍແມ່ພິມເອົາ ບໍ່ຢາກໄດ້ ຄັນບໍ່ຊິເອົາສອງໂລດ. ໃຫ້ບໍ່ແມ່ພິມ? ໃຫ້ບໍ່? ຄັນເອົາຫຼານຖາມເບິ່ງເຈົ້າໄຫວບໍ່? ໄຫວ ໄຫວ ໄຫວ. ເຖົ້າແລ້ວ. ໄປຫາເກັບໝາກແຕງອີກໜ້ອຍ. ເກັບໝາກກ້ວຍເກັບແລ້ວ ໄປເລາະເກັບໝາກແຕງອີກ. ໃຜວ່າງໆມາຊ່ອຍວຽກແດ່ພີ່ນ້ອງເອີຍ ຫຼືວ່າໃຜຢາກໄດ້ຫຍ້າ ມາເອົາໃຫ້ງົວໃຫ້ຄວາຍກິນ ມາເອົາໂລດພີ່ນ້ອງ ເອົາຟຣີເລີຍ. ຂ້ອຍບໍ່ໄດ້ເອົາເງິນຈັກບາດຈັກກີບ. ໃຜຢາກໄດ້ຫຍ້າມາລ້ຽງງົວລ້ຽງຄວາຍ ມາເອົາ. ໂອ້ຍ ພີ່ນ້ອງເອີຍ ມາຊ່ອຍແດ່ ຕາຍ ຕາຍ ຕາຍແລ້ວ. ອັນນີ້ມັນກໍງາມ ປູກວິກກໍງາມພີ່ນ້ອງ ນີ້. ອັນນີ້ກໍຄືຕົ້ນຢາງບົງ ຢາງບົງມັນຕາຍຍັງບໍ່ຫຼາຍພີ່ນ້ອງ ພໍດີເຮົາປູກຕື່ມໄມ້ວິກອີກ. ຖ້າໃຜວ່າງໆມາຊ່ອຍແດ່ ສອງສາມມື້ພີ່ນ້ອງເອີຍ ບໍ່ໄຫວແລ້ວເນາະແມ່ພິມ. ແມ່ນ ເສຍຫຍ້າສອງຄົນບໍ່ໄຫວ. ເຕັມເລີຍ. ຢູ່ໃສ? ໂອ້ ລາວກໍມັກແຕງໂມ. ໃຫຍ່ຢູ່ບໍ່? ຄັນນ້ອຍເອົາໄວ້. ໃຫຍ່ ເອີ ພໍດີງາມພີ່ນ້ອງເອີຍ. ເກັບເອົາໄວ້ ຢູ່ພຸ້ນຍັງຫຼາຍ. ແລ້ວແຕ່ ສ່ຳນີ້ແຫຼະແຊບ ເກັບກໍເກັບ ບໍ່ຢາກເກັບກໍໄວ້ ໄປເອົາໂຕຫຼາຍອີກ ມື້ໜ້າອີກ. ໂຕນີ້ນະໂລປາຍພີ່ນ້ອງເອີຍ ໄປຫາເກັບບ່ອນຫຼາຍໆອີກ ແມ່ພິມເວົ້າຢູ່ໃນຫັ້ນ. ອັນນີ້ໝາກແຕງ ໝາກແຕງກວາ ໝາກແຕງອັນນີ້ເຮັດຕົ້ມຫວານຄັກ ໃສ່ກະທິ ໃສ່ກະທິ. ຫວານ. ເລີ່ມໃຫຍ່ແລ້ວພີ່ນ້ອງເອີຍ ຕອນເຮົາປູກນັ້ນນ້ອຍໆ ອັນນີ້ມັນໃຫຍ່ແລ້ວ ມັນຕາຍແດ່ພີ່ນ້ອງ ສ່ວນຫຼາຍມັນຕາຍ. ແບບນີ້ແຫຼະພີ່ນ້ອງເອີຍ ຊີວິດຊາວໄຮ່ຊາວນາຊາວສວນ ຢູ່ບ້ານນີ້ສ່ວນຫຼາຍຂ້ອຍບໍ່ໄດ້ຖ່າຍຄລິບໃຫ້ເບິ່ງພີ່ນ້ອງ. ບາງມື້ກໍໄດ້ກິນແຕ່ໝາກແຕງ ໄດ້ກິນໜໍ່ໄມ້ ບໍ່ຈັກຜັກຫຍ້າຄາຄິງ. ຢູ່ປ່ານີ້ໄດ້ກິນແຕ່ປາ ບັດມາເຮືອນນີ້ບຶດຂອງກິນ. ຄັນຢູ່ໄຮ່ນີ້ແຮງຄັກ. ນີ້ ໝາກແຕງໂມບ້ານເຮົາທຳມະຊາດ ເກັບເລີຍເນາະ. ເກັບ. ໄດ້ເລີຍຊ່ຳນີ້ຈັກໜ້ອຍ ມັນອັນນັ້ນເດ້ ສຸກຫຼາຍກໍບໍ່ ມັນສົ້ມອີກ. ນີ້ເຫັນບໍ່? ບໍ່ແມ່ນວ່າເຮົາຍ່ອງຕົວເອງເດ້ພີ່ນ້ອງເອີຍ ໝາກແຕງ ຢາກໄດ້ກໍມາເກັບເອົາໂລດ. ນີ້ ໂອ້ ສວນມັນ ເບິ່ງນີ້ບໍ່ຄ່ອຍງາມ ບໍ່ຄື 2-3 ປີ ມັນງາມພີ່ນ້ອງ ປີນີ້ຍອມຮັບວ່າບໍ່ງາມເລີຍ. ຢາກຊິໄດ້ເງິນນຳໝູ່ນຳຄູ່ ນີ້ແຫຼະເງິນຢູ່ທະນາຄານພີ່ນ້ອງ ຝາກໄວ້ ປີໜ້າພຸ້ນແຫຼະຈັ່ງໃຊ້ໄດ້. ເດືອນ 11 ເດືອນ 12 ພຸ້ນ ແມ່ນ ຈັ່ງໄດ້ມາກົດ ຈັ່ງໄດ້ມາກົດມັນ ຈັ່ງໄດ້ມາກົດເງິນທະນາຄານ. ແມ່ນ ບໍ່ ໃຫ້ມັນໃຫຍ່ກ່ອນ. ແຕງຫຍັງເຂົາເອີ້ນ ແຕງ ເຮັດອັນນ່າໃຫ້ມັນໃຫຍ່ ໃຫ້ມັນສຸກ ແລ້ວເຮັດຕົ້ມຫວານໃສ່ກະທິເອົາ. ມັນບໍ່ທັນສຸກ. ອັນນີ້ຄືກັນພີ່ນ້ອງ ຍັງບໍ່ທັນໄດ້ສຸກ ໃຫ້ມັນໃຫຍ່ລະດັບ 3-4 ໂລ ມັນໃຫຍ່. ໂອ້ ພີ່ນ້ອງເອີຍ ອັນນີ້ກໍຍັງນ້ອຍແທ້ນ້ອຍວ່າ ເບິ່ງ ຊິລອງກິນໂຕນ້ອຍກ່ອນ. ເຂົ້າຍັງເຫຼືອຊ່ຳນີ້ແຫຼະພີ່ນ້ອງເອີຍ. ເວລາເຮົາໄດ້ເກັບໝາກນີ້ ສັງເກດເບິ່ງນີ້ບໍ່ຮອດ 20 ໂລ ຈັກຊິຮອດຈັກບໍ່ 20 ໂລ 10 ໂລ. ເຮົາປູກເຂົ້າປູກໝົດເລີຍພີ່ນ້ອງເອີຍ ປູກຮອດພຸ້ນເລີຍ ປູກຫຼາຍຢູ່ ແຕ່ວ່າຊ່ວງເຮົາປູກ ອາກາດມັນຮ້ອນ ຝົນບໍ່ຕົກ ເກືອບ 2 ເດືອນຝົນບໍ່ຕົກ ສອງເທື່ອໃນຜ່ານປູກເຂົ້າບໍ່ເປັນເລີຍພີ່ນ້ອງ ໄດ້ແຕ່ຊ່ຳນີ້ແຫຼະນີ້ ງາມຢູ່ ພໍໄດ້ເບິ່ງນຳໝູ່ນຳຄູ່. ແມ່ພິມປູກໝາກເຜັດພີ່ນ້ອງ. ໂອ້ຍ ເລີ່ມໃຫຍ່ແລ້ວ ປູກໝາກວິກ. ປູກມັນ ມັນກໍບໍ່ຂຶ້ນພີ່ນ້ອງ. ສັງເກດເບິ່ງແຖວໆນີ້ ມັນບໍ່ຂຶ້ນເລີຍ. ຄັ້ງແລກຂອງປີເລີຍທີ່ວ່າເຮົາປູກມັນຫຼາຍກວ່າພີ່ນ້ອງ. ທຸກໆປີປູກນະບໍ່ຄ່ອຍຫຼາຍປານໃດ, ແຕ່ວ່າປີນີ້ນີ້ ປໍ ພີ່ນ້ອງເອີຍ ເຮົານະຈົນບໍ່ຢາກເວົ້າເລີຍ, ປູກຫຼາຍອີ່ຫຼີ. ແຕ່ວ່າມັນບໍ່ງາມປີນີ້, ມັນບໍ່ຂຶ້ນເລີຍ. ນີ້ ຕົ້ນນີ້ງາມ, ບາງຕົ້ນກໍບໍ່ງາມຊ້ຳ. ນີ້ກໍງາມຢູ່ພີ່ນ້ອງ. ເບື້ອງນີ້ນີ້ພໍໄດ້ລຸ້ນຢູ່ໃດ໋, ພໍໄດ້ເບິ່ງຢູ່ພີ່ນ້ອງເອີຍ, ມັນເບື້ອງນີ້ງາມຢູ່. ຫາກະປູກ 2 ປີເບື້ອງນີ້. ຊ່ວງເຮົາປູກນີ້ອາກາດຮ້ອນພີ່ນ້ອງ, ຍອມຮັບວ່າຮ້ອນແທ້ຮ້ອນວ່າ. ປູກມັນ ພໍດີມັນກຳລັງຊິງາມ, ຝົນບໍ່ຕົກ, ມັນນະຕາຍ, ຕາຍຕະຫຼອດເລີຍ. ແຕ່ວ່າໄຄໄດ້ແຕ່ຊ່ຳນີ້, ຢູ່ພຸ້ນດຽວຈັ່ງໜ້ອຍ ໄປເກັບພາບຢູ່ພຸ້ນແດ່ ເພາະວ່າເຮົາປູກຫຼາຍບ່ອນ ທຸກໆປີ ສູ້ຊີວິດແຮງອີ່ຫຼີກັບຄອບຄົວພີ່ນ້ອງເອີຍ ກັບແມ່ພິມ ເຮັດແຕ່ສອງຄົນນັ້ນແຫຼະ ປູກເຂົ້າ ປູກມັນ ເຮັດແບບຕາມວິຖີຊີວິດບ້ານເຮົານັ້ນແຫຼະ. ກໍຄືປີນີ້ນີ້ ພໍໄດ້ກິນນຳໝູ່ນຳຄູ່ຢູ່ໝາກແຕງ ແຕ່ວ່າສາລີນີ້ຂາດລອຍເລີຍ. ປີກາຍກໍໄດ້ກິນສາລີນີ້ ປີນີ້ນີ້ ຄືຊິບໍ່ໄດ້ກິນນຳໝູ່ນຳຄູ່ ເພາະວ່າມັນບໍ່ຫຼາຍ. ຄັນວ່າເລື່ອງປູກນີ້ ສອງຜົວເມຍນີ້ປູກຫຼາຍພີ່ນ້ອງ ຂ້ອຍປູກແຖວໆນີ້ ແລ້ວກໍແມ່ພິມອີກ ບາງມື້ກໍຢູ່ປ່າ ບາງມື້ກໍຢູ່ໄຮ່ຢູ່ສວນນັ້ນແຫຼະ ແຕ່ວ່າສ່ວນຫຼາຍບໍ່ໄດ້ຖ່າຍຄລິບ. ບາງຄົນນະກໍຢາກເບິ່ງຄລິບຕາມວິຖີຊີວິດອອກໄຮ່ອອກສວນ ບາງຄົນນະບໍ່ຢາກເບິ່ງ ຢາກເບິ່ງແຕ່ອອກປ່າອອກດົງ. ພໍດີນາຍພານແຫຼະ ຖ່າຍຢູ່ປ່າຢູ່ດົງ ຕາມຫາກິນໃສ່ເບັດໃສ່ມອງ ສ່ວນຫຼາຍບໍ່ໄດ້ຖ່າຍຢູ່ສວນມັນຢູ່ໄຮ່. ນີ້ມັນກໍງາມພີ່ນ້ອງນີ້ ເຂົ້ານີ້ ຄັນວ່າໄດ້ 20 ໂລກັບ 10 ໂລນີ້ບຸນປາກແລ້ວ ບຸນວາສະໜາພີ່ນ້ອງ. ປີນີ້ໄຖສອງສວນນີ້ຕົກຢູ່ 14-15 ລ້ານ ຈັກຊິໄດ້ທຶນຄືນຫຼືບໍ່ພີ່ນ້ອງເອີຍ. ຈ້າງຄົນປູກແດ່ ຈ້າງຄົນໄຖ ປີນີ້ບໍ່ໄດ້ຊື້ຄ່ານ້ຳມັນ. ນີ້ ໂຕນີ້ສາມາດເອົາແກ່ນ ຫຼືວ່າເອົາໃນມັນມາປູກອີກ ມາປູກປີໜ້າ. ນີ້ໝາກອຶພີ່ນ້ອງເອີຍ ໝາກອຶ ເລີ່ມເປັນໝາກແລ້ວ. ໝາກອຶນີ້ ເວລາມັນໃຫຍ່ ເຮັດຕົ້ມຫວານກໍແຊບພີ່ນ້ອງ. ບາງຄົນກໍມັກເອົາດອກ ຫຼືວ່າເອົາຍອດເອົາຫຍັງມາແກງໃສ່ໜໍ່ໄມ້. ມັນເປັນໝາກນ້ອຍໆ ພໍດີແກງໃສ່ໜໍ່ໄມ້ແຊບ. ຢູ່ພຸ້ນໃຫຍ່ແລ້ວພີ່ນ້ອງ ໝາກອຶຢູ່ພຸ້ນ. ຢູ່ນີ້ຫາກໍເປັນໝາກ. ແຕ່ລະມື້ເວລາອອກໄຮ່ໄດ້ຫຍັງກິນ? ກິນແຕ່ໝາກແຕງ. ກິນແຕ່ໝາກແຕງຢ່າງດຽວ. ແມ່ນ ອອກໄຮ່ສາມຄົນກັບລູກນະ. ອອກໄຮ່ກັບລູກຊາຍສາມຄົນ ກິນແຕ່ໝາກແຕງ. ບໍ່ວ່າເອົາຜູ້ບ່າວມາເຊື່ອງ ເອົາຜູ້ບ່າວມາຊ່ອຍວຽກ. ລະວັງໄດ໋ ເຮົາຢູ່ປ່າ. ເອົາໄວ້ນີ້ກ່ອນ. ບໍ່ເອົາໂຕນີ້. ໃຫ້ມັນສຸກກ່ອນ ເອົາ. ບໍ່ແມ່ນຕິ ສາລີສະຫຼອຍນີ້. ເອີ ນົກສາມໂຕ ໂອ້ ຄັກຂະໜາດເດ້ ຢູ່ແລ້ວ. ໝາກສາລີເດ້ ບໍ່ເປັນນະ ແດດຫຼາຍ ແດດແຮງ ເປັນແຕ່ຊ່ຳນີ້. ຮອດຢູ່ພຸ້ນແນ່ໄດ້ປູກສາລີ ມັນຕາຍ ຫ້າຕົ້ນ ຕາຍເບິດແລ້ວ. ນີ້ແມ່ວິກພີ່ນ້ອງ ຊິໄດ້ເງິນນຳໝູ່ບໍ່ປີນີ້? ໝາກອຶກໍບໍ່ເຫັນເປັນໝາກ. ເຫັນແລ້ວເດ້ ຍັງນ້ອຍ. ບໍ່ ເອົາຍອດມັນມາລວກ ລວກຜັກນີ້ ເອົາຍອດນີ້ ຄັກຂະໜາດພີ່ນ້ອງເອີຍ. ຕຳແຈ່ວ ຕຳແຈ່ວປາແດກ ນີ້ໄດ້ໝາກໜຶ່ງນີ້ ຍັງນ້ອຍ ເອົາໄວ້ນະ. ໂອ້ ໝາກນີ້ດົກຂະໜາດພີ່ນ້ອງເອີຍ. ຈັກໝາກກໍນີ້ ໜຶ່ງ ສອງ ສາມ ຕົວນີ້ໃຫຍ່ ສາມ ຕົວນີ້ກໍໃຫຍ່ນີ້ ຕົວໃດ ເອົາຕົວໃດ ປີນີ້ເຂົາບໍ່ໄດ້ລັກບໍ່ປີນີ້ ປີກາຍເຂົາລັກຢູ່ ເອົາໄດ້ຈັກໜ້ອຍ ເປັນຫຍັງຮອດເຮືອນ ໄປກິນຢູ່ປ່າ ນີ້ນະ ໝາກໜຶ່ງ ເອົາໄວ້ກ່ອນ ເບິ່ງ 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 ແນມກ້ອງເບິ່ງ ດີ ໄດ້ແລ້ວພີ່ນ້ອງເອີຍ ໃຫຍ່ກວ່າໝູ່ເລີຍນະ ຕົວນີ້ບໍ່ໄດ້ເອົາບໍ່? ຕົວໃດ? ນີ້ ເອົາພໍໄດ້ກິນກັບລາບ ເອົາໄວ້ ເອົາໄວ້ ເກັບຢູ່ພຸ້ນນະ ໜຶ່ງ ສາມໝາກ ຢູ່ໃສ? ພຸ້ນ ປະໃຫ້ມັນໃຫຍ່ກ່ອນພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ໄປກິນໄປ ຕົວນີ້ສາມເລີຍ ກໍໄດ້ເປັນສີ່ ຈັກໜ່ວຍແລ້ວເຮົາເກັບມື້ນີ້? ສາມ ສາມ ເກັບອີກໜ່ວຍໜຶ່ງ ເອົາໄປປ່າ ຢ້ານໄປປ່າໄປກິນກັບລາບກະຮອກ. ເທີຄົນສວຍທຳງານຕຶກສູງ ປານສອງໜ່ວຍ ນີ້ ເອົາໃບນີ້ມາປົກໄວ້ ຢ້ານເຂົາເອົາ. ປີກາຍຫຼາຍໝາກເຂົາລັກ ບໍ່ວ່າກັນດອກ ພີ່ນ້ອງ ໃຜ ແນວມັນກິນໄດ້ ຂອງກິນ ໃຜກໍຢາກກິນ. ປີ 2024 ຂ້ອຍໄດ້ 22 ໂຕນພີ່ນ້ອງ. ປີ 2025 26 ນີ້ ຂ້ອຍໄດ້ແຕ່ 20 ປາຍໂຕນປະມານນີ້. ປີນີ້ນີ້ ຄັນວ່າມັນງາມນີ້ໂອເຄຢູ່ພີ່ນ້ອງເອີຍ ປູກຫຼາຍ. ເບື້ອງນີ້ນີ້ເຮັກຕາປາຍ ເບື້ອງນີ້ນີ້ເຮັກຕາປາຍ ຂ້ອຍປູກມັນ ກະໄຮ່ໂຕນັ້ນແຫຼະບໍ່ງາມ. ໂຕນີ້ນີ້ພໍໄດ້ລຸ້ນຢູ່ ພໍໄດ້ເບິ່ງນຳໝູ່ນຳຄູ່ພີ່ນ້ອງ. ໄປເບິ່ງໝາກແຕງຢູ່ພຸ້ນພີ່ນ້ອງ. ຍັງມີອີກເດ້ ສອງໝາກສາມໝາກ ແລ້ວກະໝາກອຶ. ນີ້ມັນເປັນສີເຫຼືອງແລ້ວ ກຳລັງຊິສຸກ. ໂຕນີ້ຍັງນ້ອຍ ເອົາໄວ້ກ່ອນ. ໂຕນີ້ໄດ້ສາມໜ່ວຍ. ນີ້ໝາກອຶ ພໍດີອ່ອນໆເລີຍເນາະ. ຮອດຫ້າໜ່ວຍ ໝາກແຕງນະ. ໝາກອຶກະຫຼາຍ ຂ້ອຍປູກ ແຕ່ບໍ່ເຫັນເປັນໝາກ. ມີແຕ່ໝາກນ້ອຍໆ ນ້ອຍໆ. ຍອດພໍດີຕົ້ມ ພໍດີງາມເລີຍຍອດ. ຍັງບໍ່ທັນເປັນໝາກ. ແຕ່ຍັງໝາກນ້ອຍໆ. ໝາກນ້ອຍໆ ເອົາໄວ້ກ່ອນ ໃຫ້ມັນໃຫຍ່ຈັ່ງເກັບ. ງາມບໍ່ພີ່ນ້ອງ ມັນຂ້ອຍນະ? ຫາກໍ 2 ປີໄດ້ປູກສວນອັນນີ້. ເບື້ອງນີ້ປູກຫຼາຍປີແລ້ວພີ່ນ້ອງ 5 ປີແລ້ວເນາະແມ່ພິມ. ແມ່ນ. ປູກ 5 ປີແລ້ວເບື້ອງນີ້ ເບື້ອງນີ້ຫາກໍ 2 ປີປູກ. ແຕ່ຍັງງາມເດ້. ງາມຢູ່. 5 ປີກໍຍັງງາມຢູ່. ງາມຄືເຈົ້າຂອງນັ້ນແຫຼະ. ແມ່ນ ງາມຄືເຈົ້າຂອງເຖົ້າເລີຍ. ເຫັນບໍ່ ມັນບໍ່ຢາກສູງປານໃດ ເຈົ້າຂອງເຕ້ຍ. ມັນກະເຕ້ຍເນາະ. ມັນກະເຕ້ຍຄືເຈົ້າຂອງນັ້ນແຫຼະ. ແຕ່ຢ່າມັນແຫຼະ ເຕ້ຍກໍມັນເປັນ ຜູ້ ຮອດພຸ້ນພີ່ນ້ອງ ງາມຢູ່ ພໍໄດ້ ບໍ່ໄດ້ເສຍໜ້າເສຍຕານຳໝູ່ນຳຄູ່ປີນີ້. ໄດ້ສອງສວນກໍພໍແລ້ວເນາະ. ມາກິນສົ້ມພີ່ນ້ອງເອີຍ ນີ້ ໂຕນີ້ມັນສຸກແລ້ວ ສ່ຳນີ້ແຫຼະມັນໃຫຍ່ ກິນສົ້ມແຊບ. ໝາກແຕງຫຍັງເຂົາເອີ້ນ? ໝາກແຕງຫຳ. ໝາກແຕງລາຍນ້ອຍ. ໝາກແຕງຫຳນ້ອຍ. ໝາກແຕງລາຍ ພາສາບ້ານເຮົາເອີ້ນມັນແກ້ວແດ່. ມື້ນີ້ມາເລາະເບິ່ງສວນມັນພີ່ນ້ອງເອີຍ ແຕ່ລະມື້ແມ່ພິມພາລູກຊາຍສາມຄົນອອກໄປເສຍຫຍ້າມັນ ກໍໄດ້ກິນໝາກແຕງນີ້ແຫຼະ. ມື້ນີ້ມາເກັບພາບຢູ່ໄຮ່ຢູ່ສວນກ່ອນ. ເອົາຫຍັງປູກ? ໝາກເຜັດ. ປູກໝາກເຜັດ ຜັກບົວ ຫອມປ່າ. ຈັກເທື່ອແລ້ວປູກຜັກບົວ? ມື້ນັ້ນຄືເຮົາປູກ ເຮົາປູກມື້ນັ້ນບໍ່? ແມ່ນ ເບື້ອງນັ້ນບໍ່ໄດ້ງາມນະ. ຜັກແພ້ວ. ອັນນີ້ໝາກບວບ. ປູ້ ບ່ອນຢູ່ໝົດອາຍະແລ້ວ. ວ່າເຮັດຖຽງໄຮ່ກໍບໍ່ທັນໄດ້ເຮັດພີ່ນ້ອງ ມັນຍາກເລື່ອງເງິນເລື່ອງຄຳພີ່ນ້ອງເອີຍ ພີ່ນ້ອງປ້ອງປາຍ. ບໍ່ມີເງິນຊື້ສັງກະສີ ປູແດ່ ເອົາໄວ້ໄມ້ວິກໃຫຍ່ກ່ອນ. ຂາຍໄມ້ວິກກ່ອນ. ຂາຍໄມ້ວິກກ່ອນ ຈັ່ງໄດ້ເງິນນະ ໄດ້ຂີ່ລົດ ໄດ້ຂີ່ລົດໃຫຍ່ເລີຍ ຂາຍໄມ້ວິກ. ມື້ນີ້ເກັບປະມານພໍໄດ້ກິນສີ່ໝາກຫ້າໝາກນັ້ນແຫຼະພີ່ນ້ອງ ໃຫ້ໃຫຍ່ໆກ່ອນ ແລ້ວກໍເກັບມາຝາກພໍ່ກັບແມ່ ແລ້ວກໍຝາກອັນນ່າລຸງແດ່. ມື້ນີ້ຜູ້ບຸກໄດ້ກິນກ່ອນເນາະແມ່ພິມ. ແມ່ນ. ຜູ້ ຜູ້ບໍ່ໄດ້ປູກກິນຕາມຫຼັງ. ຂ້ອຍອອກໄຮ່ຕະຫຼອດ ໄດ້ກິນ. ໄມ້ຕົກ. ໂອ້ຍ ຄັນອອກໄຮ່ນຳນີ້ຢາກໃຊ້ງານໂລດ. ບໍ່ໄຫວແລ້ວ ຄົນຮັກລູກຮັກເມຍນີ້ ອອກໄຮ່ເມຍຢາກໃຊ້ງານໂລດ. ບໍ່ໄຫວ. ຊ່ວຍແດ່ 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 ນົກກະແຕ ມາຍຸມາຍະ. ຕົ້ນໝາກມ່ວງພີ່ນ້ອງ ປະມານຫ້າຫົກຕົ້ນມັນຕາຍແລ້ວ. ຕາຍແລ້ວກໍປຸງໃໝ່ອີກ. ບໍ່ເປັນເລີຍ ບໍ່ເປັນ. ບາງຕົ້ນກໍບໍ່ເປັນເລີຍ. ຕົວນັ້ນຍັງປຸງນະ ຕົວນັ້ນຍັງປຸງ ເບິ່ງ ຍັງ. ບໍ່ ບໍ່ ບໍ່. ອອກໄຮ່ນຳກັນ ຢາກໃຊ້ງານໂລດ. ໂອ້ຍ ບໍ່ໄຫວແລ້ວ ເມື່ອຍໆ. ໃຊ້ງານບໍ່ເສຍຫຍ້າ. ຄືນນີ້ກໍບໍ່ໄດ້ຫຼັບບໍ່ໄດ້ນອນອີກ. ໄປເສຍຫຍ້າສີ່ຫ້າມື້ ຍັງບໍ່ທັນໄດ້ ຍັງຫຼາຍຢູ່ຫຍ້າ. ມື້ນີ້ຍັງບໍ່ໄດ້ອອກປ່າອອກດົງພີ່ນ້ອງເອີຍ ຢ້ານພາຍຸຝົນ. ຂ້ອຍເຫັນມີຄົນໜຶ່ງ FC ເພິ່ນຄອມເມັນມາບອກວ່າ ພັນເດືອນເວລາອອກປ່າອອກດົງ ເວົ້າບໍ່ພິມ ເພາະວ່າເພິ່ນອີ່ຕົນ ແລະກະສົງສານ. ກະແມ່ນຄວາມເພິ່ນພີ່ນ້ອງເອີຍ. ຊ່ວງນີ້ເພາະວ່າຝົນ ແລະກະຢ້ານເກີດອຸບັດຕິເຫດ ເຮືອກໍເຮືອນ້ອຍ ກໍບໍ່ແມ່ນວ່າແຕ່ບ່າວພິມ ໝົດທີມງານເຮົານັ້ນແຫຼະພີ່ນ້ອງເອີຍ ຢ້ານບໍ່ປອດໄພຫັ້ນນະ. ຫາກິນແຖວໆບ້ານກ່ອນ ຍັງບໍ່ທັນໄດ້ໄປປ່າໄປດົງເທື່ອ ໃຫ້ຝົນເຊົາຕົກກ່ອນ. ກໍສຳລັບວິດີໂອນີ້ຂໍຈົບໄວ້ສ່ຳນີ້ກ່ອນເດີ. ກ່ອນອື່ນຂອບໃຈພໍ່ແມ່ພີ່ນ້ອງທຸກຄົນ ຂໍໃຫ້ສຸຂະພາບເຂັ້ມແຂງ. ໃຜມັກຄລິບແບບນີ້ກໍຄອມເມັນມາບອກພີ່ນ້ອງ ຫຼືວ່າໃຜມັກຄລິບຫາຢູ່ຫາກິນຢູ່ປ່າຢູ່ດົງ ກໍສາມາດແນະນຳໄດ້ພີ່ນ້ອງ. ມັກແບບໃດ ໃນພານເດືອນກໍເຮັດຄລິບແບບນັ້ນ. ບໍ່ແມ່ນວ່າເກັ່ງ ບໍ່ແມ່ນວ່າເຮົາສາມາດເຮັດໄດ້ພີ່ນ້ອງ ແຕ່ວ່າໃຈມັກ. ບ່ອນໃດຜິດພາດ ບ່ອນໃດບໍ່ຖືກ ສຳລັບເຮົາເຮັດຄລິບ ກໍຂໍໂທດຂໍອະໄພພີ່ນ້ອງ. ກໍຖ່າຍໃຫ້ທຸກຄົນໄດ້ເບິ່ງນັ້ນແຫຼະ ຕາມວິຖີຊີວິດ. ມື້ນີ້ມາເກັບໝາກແຕງກ່ອນ ມາເຮືອນກໍໄດ້ຕຳໝາກແຕງ ໄດ້ກິນເຂົ້າຢູ່ກັບຄອບຄົວ ກໍມີຄວາມສຸກຢູ່ພີ່ນ້ອງ. ໄປພໍ້ກັນວິດີໂອໜ້າ ບາຍ.